ມີແຕ່ໄຂ່ນ້ອຍໆ ພີ່ນ້ອງ. ວ້າ ທີ່ໜ້າຄອນເທັນຕິດນີ້ ໂອ້ໂຫ ນີ້ ລອງກິນນະ. ເປรี้ยว ກະດາດ. ສະບາຍດີ ພໍ່ແມ່ພີ່ນ້ອງປ້ອງປາຍເບິດສຸຂູສຸຄົນ. ສະບາຍດີພີ່ນ້ອງ ມື້ນີ້ກະຫຼັງຈາກທີ່ບໍ່ໄດ້ລົງຄລິບດົນແລ້ວເນາະ ເພາະວ່າມື້ນີ້ຂ້ອຍຊິພາພີ່ນ້ອງມາແຍ່ໄຂ່ມົດແດງຢູ່ເທິງເຮືອນໄປເນາະ. ນີ້ຢູ່ປາຍໝາກມ່ວງ ປາຍໝາກມ່ວງ ປາຍອີ່ຫຍັງກໍບໍ່ແນ່ໃຈ ອ້າຍເວົ້ານະ. ໄປ ເຮົາຊິເຮັດນີ້ໆໆ ອັນເຮົາຊິແຍ່ ເຮົາໃຊ້ຄູ ເຮົາຊິບໍ່ໃຊ້ແປ້ງເດີ ເພາະວ່າວິທີນີ້ອາດຊິເຈັບນິດໜຶ່ງເດີ ຊິໄດ້ໄຂ່ມົດແດງກັດ. ດຽວລອງແຍ່ເດີ ຊິໄດ້ບໍ່? ຄືດຶງຫາໄດ້ພີ່ນ້ອງ. ໄວ້ລົງຄລິບອັນດົນໆ ພີ່ນ້ອງ ເພາະວ່າມັນມີໄປນາເນາະ ໄປນາມື້ນີ້ນະ ໄປນາ ຫາກັນມາກໍເລີຍ ເອີຍ ກິນໄຂ່ມົດແດງນະ ບໍ່ມີແນວຊິກິນນະ ເພາະວ່າອີ່ຫຍັງກໍແພງເນາະ ຊ່ວງນີ້ເນາະ ນ້ຳມັນກໍແພງພີ່ນ້ອງເອີຍ. ຢູ່ປະເທດລາວນີ້ລິດໜຶ່ງ ອັນ ຖ້າເປັນ ເກົ້າຫຍັງ 95 ບໍ່ 95 ນີ້ລິດໜຶ່ງ 100,000 ເນາະ. ຄັນເຂົາຂາຍເປັນປອງນ້ອຍໆນີ້ ປອງນ້ຳດື່ມ 100,000 ແລ້ວເນາະ. ແຕ່ຄັນເປັນອັນດີເຊວ ດີເຊວປະມານອັນ 57,000 ກີບເນາະ ລິດໜຶ່ງຕໍ່ລິດເດ້. ແຕ່ວ່າພຽງໜ້າດູ ໄປ ມາເດີ ມາ ເຂົ້າໄປແຍ່ເລື່ອງໄຂ່ມົດແດງກັນ. ນ້ຳມັນຢາມັນແພງ ເຮົາກໍ ນ້ຳມັນແພງ ເຮົາກໍຊິຍ່າງແຫຼະພີ່ນ້ອງເອີຍ. ນ້ຳມັນແພງກໍຊິບໍ່ຂີ່ລົດເລີຍ ຍ່າງເອົາ. ຢູ່ບ້ານເຮົາສະບາຍ ນ້ຳມັນແພງຍາກ. ຄັນຢູ່ບ້ານນອກນີ້ສະບາຍ ຄັນອັນນ້ຳມັນແພງ ບໍ່ມີນ້ຳມັນຍ່າງເອົາ ບໍ່ມີນ້ຳມັນຍ່າງເອົາເນາະ. ຄັນອັນຢູ່ໃນເມືອງນີ້ຍ່າງບໍ່ໄດ້ເດ້ເນາະ ຍ່າງອາຍຜູ້ອື່ນເດ້. ເກືອບກໍບໍ່ມີ. ອັນນີ້ຢູ່ເທິງເຮືອນເດີພີ່ນ້ອງເດີ. ຊິມັດຕົງນີ້ແຫຼະ. ໂອ້ ຍາມແລງເລີຍ ບ້ານເຮົານະ ເຫັນບໍ່? ແຍ່ໄຂ່ມົດແດງກັນ ດອກໃຫ້ເຕີເອົາ ໃຫ້ຕາກ້ອງໄປນຳເລີຍມື້ນີ້ ເພາະວ່າອີກບໍ່ດົນຈັກສອງສາມມື້ກໍຊິເຂົ້າສົງການເດ້ ປີໃໝ່ລາວເດ້ພີ່ນ້ອງ. ສົງການນີ້ໃຜໄດ້ຍັງບໍ່ມີຄູ່ເນາະ ຢູ່ບ້ານເຮົານີ້ມ່ວນເດ້ ສົງການຢູ່ປະເທດລາວນີ້ມ່ວນເດ້. ໃສວະ ອ້າຍເຂົາວ່າມັນຢູ່ໃສວະ? ແຕ່ວ່າ ໂອ້ຍ ເຫັນບໍ່? ໃສວະ? ເອົາໆ ແລ້ວນີ້ຊິໄປຫາເຈົ້າທີ່ຫຍັງ? ວ່າເມື່ອກີ້ເຮົາຫາມັນບໍ່ພໍ້ພີ່ນ້ອງ ວ່າອັນເຫັນອ້າຍບອກວ່າມັນຢູ່ປາຍຕົ້ນນ້ອຍໆນະ ຊອກບໍ່ເຫັນເນາະ ນີ້ຫາກໍເຫັນພຸ້ນນະ ເພາະວ່າຕອນມືດກວ່ານີ້ນະ ມົດແດງ ຫຼືວ່າມົດສົ້ມນີ້ອອກນະ ກໍຊິອອກແກງທາງ ນີ້ເປັນໄງ ເອົາໄງເບິ່ງ ນີ້ຢູ່ ດຽວຊິລອງແຍ່ເບິ່ງເດີ ເບິ່ງເດີ ວ່າມັນຊິອອກຢູ່ບໍ່ ວ່າຊິມີໄຂ່ຢູ່ບໍ່ເນາະ. ຍາມນີ້ກໍເປັນຍາມກິນໄຂ່ມົດແດງຫັ້ນແຫຼະ ແຕ່ວ່າບາງຮັງກໍມີ ບາງຮັງບໍ່ມີເດ້. ຄັນເປັນອັນກາຍເດືອນນີ້ໄປນີ້ກໍມັນຊິມີໂຕໃຫຍ່ເນາະ ກໍຄືຊິມີໂຕອັນໂຕແມ່ນະ ມັນມີປີກເລີຍນະ ກາຍເປັນແມງອັນນັ້ນລະ ນັ້ນລະ. ລອງແຍ່ເບິ່ງ ໄດ້ບໍ່? ຕົ້ນກັບນ້ອຍນະ ຊິແຍ່ໄດ້ ເລີ່ມແຍ່ແລ້ວເດ້. ລອງຢ້ານເປັນນີ້ນະ ລອງຢ້ານວ່າມັນຈະບໍ່ກັດ ມັນຈະກັດລຸ້ນໆ. ນີ້ໆໆໆ ຕິດກັນ ກັດ ກັດບໍ່ຮູ້ດອກ ມັນໄດ້ເນາະ ໄຂ່ມົດແດງຢ່າງນັ້ນ ມັນເລີຍ ມັນເລີຍນະ ພໍໄດ້ຢູ່ນີ້. ຕົວນ້ອຍ ມີແຕ່ໄຂ່ນ້ອຍໆ ພີ່ນ້ອງ. ກວ່າ. ໄປ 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 ໄປຢູ່ເທິງພີ່ນ້ອງ ຍາມບ່ອນນີ້ ນີ້ມັນເປັນຍາມໄຂ່ມົດແດງນະ ບາງຫ້າງກໍມີ ບາງຫ້າງກໍບໍ່ມີເດ້ພີ່ນ້ອງ ເພາະວ່າມັນຂຶ້ນກັບອັນບ່ອນ ຫຼືວ່າສະຖານທີ່ເນາະ ບ່ອນບາງທີ່ບາງເຂດກໍມີໄຂ່ ບາງເຂດບໍ່ມີເລີຍເນາະ. ຖ້າເປັນຍາມນີ້ ຍາມໃດກໍມີເນາະ ແຕ່ວ່າບາງຫ້າງນີ້ກໍມີເນາະ ແຕ່ບາງຫ້າງມັນຊິເກີດເປັນແມ່ເນາະ ເປັນແມ່ມີປີກມີລະເບິດແລ້ວເນາະ. ແຕ່ວ່າໂຕນີ້ມັນຍັງເປັນໄຂ່ນ້ອຍໆ ອ່ອນໆເນາະ ໄຂ່ອ່ອນໄຂ່ນ້ອຍໆເນາະ. ໂອ້ຍ ແຕ່ວ່າໄຂ່ມັນບໍ່ມີພີ່ນ້ອງ ມັນມີແຕ່ໄຂ່ນ້ອຍໆ ເອີ້ນວ່າ ຄັນເປັນພາສາພື້ນບ້ານເຮົາເອີ້ນວ່າ ມັນຍັງມີບອດເນາະ ໄຂ່ບອດເນາະ ນ້ອຍໆ ເຂົາປ່ຽນຢູ່ພີ່ນ້ອງ. ໂອ້ຍ ມັນກໍເລີ່ມກັດເດ້. ເອົາເດີພີ່ນ້ອງ ພີ່ນ້ອງ. ກໍເລີ່ມບັນຍາກາດຢູ່ອັນແຄມບ້ານເນາະ ແຕ່ວ່າບໍ່ໄດ້ໄຂ່ມົດແດງກໍຢ່າມັນພີ່ນ້ອງ ແຕ່ວ່າເຮົາມາຄ່ອຍມາເຫັນອັນນີ້ ໃບສົ້ມ ໃບລະແກມເນາະ ພາສາກະມຸເອີ້ນວ່າລະປະຈຳ. ພາສາລາວກໍຂ້ອຍກໍບໍ່ແນ່ໃຈວ່າເປັນໃບອີ່ຫຍັງ ລະແກມເນາະ. ໃບມັນຊິສົ້ມໆເນາະ. ຫວານ ຫວານແບບສົ້ມໆ. ຕໍ່ໃຫ້ເຮົາອັນຖືກອັນມົດແດງກັດຈັກກີ່ໂຕ ເຮົາກໍສູ້ຄົນໃນໃຈໂຕບໍ່ໄດ້ດອກ. ສົ້ມ ມົດສົ້ມມົດແດງ ບໍ່ມີໄຂ່ນະ. ດຽວນີ້ປະມານ 6 ໂມງນະ 6 ໂມງແລງ ຢູ່ບ້ານເຮົາຍັງບໍ່ມືດເດ້ 6 ໂມງແລງ. ຍາມນີ້ອັນເດືອນນີ້ປະມານອັນ 7 ໂມງຊິມືດເນາະ ຊິມືດຊິຄ່ຳ. ໂອ້ຍ ກັດຂ້ອຍລະ. ພີ່ນ້ອງ ວ່າເຮົາແຍ່ໄຂ່ມົດແດງມັນບໍ່ມີໄຂ່ນະ. ນີ້ຂ້ອຍມາພໍ້ດອກຈັນ ຫອມໆ. ດຽວເຮົາຊິມາລອງແຍ່ຢູ່ອັນປາຍໝາກມ່ວງນະ ວ່າຊິໄດ້ຢູ່ບໍ່ ຊິລົງແຍ່ແຄມປາຍໝາກມ່ວງແຄມເຮືອນນະ. ກໍຍັງບໍ່ຄ່ຳບໍ່ມືດເດ້ ຢູ່ບ້ານເຮົານີ້ນະ ມາຍາມນີ້ນະ ປະມານ 7 ໂມງ 7 ໂມງ ປະມານ 1 ທຸ່ມບໍ່? 1 ທຸ່ມນະ 1 ທຸ່ມບໍ່ມືດເດ້ ຍັງບໍ່ມືດເທື່ອ. ໄປ ໃຫ້ນ້ອງຊາຍຈັບກ້ອງນີ້ຊິເອົາໄຂ່ມົດແດງ. ນ້ອງຊາຍ ຈັບກ້ອງໃຫ້ອ້າຍເດີ. ຊາຍຍັງ ນີ້ໆ ໆ ນ້ອງຊາຍວ່າຊິອາບນ້ຳ ບໍ່ໃຫ້ມັນອາບນະ ໃຫ້ມັນຈັບກ້ອງກ່ອນ. ທຸກຄົນຮຽກວ່າໃບອະໄລ? ຕະມຸຍ. ພາສາອີ່ລະປະຈຳ ລະປະຈຳ ລະລະເກັມເນີ. ພາສາອັນລາວເທິງເຮົານີ້ ພາສາລະມິດເຮົາ ຊົນເຜົ່າເຮົານີ້ ເອີ້ນວ່າລະລະແກມ ລະແກມເນາະ. ເດັກຢູ່ລະແກມ ເຂົາຕ້ອງເອົາລີ້ນມັນແຕະອັນທາງບົນນະ ລະແກມ ຂ້າງບົນ. ລະແກມ ກຳພາສາກະມຸມັນລະປະຈຳ ໃຫ້ລີ້ນມັນແຕະທາງລຸ່ມເດີ ພາສາກະມຸນີ້ນະ. ແຕ່ພາສາລະມິດໃຫ້ມັນແຕະຂ້າງບົນ ເພາະວ່າເຮົາເປັນລາວເທິງ. ໄປ ເອົາໄຂ່ ໃຫ້ນ້ອງຊາຍຖ່າຍຢູ່ ເອົາໄຂ່ມົດແດງກ່ອນ. ໄປພີ່ນ້ອງ ຊິລອງໄປແຍ່ຢູ່ອັນປາຍໝາກມ່ວງນະ ເພາະວ່າຢູ່ເທິງເຮືອນນີ້ມັນບໍ່ມີເນາະ. ມັນມີຢູ່ ມັນມີແຕ່ໄຂ່ ອັນເຂົາເອີ້ນວ່າເຂົາຫຍັງ ເຂົາປ່ຽນນະ ມີໄຂ່ປ່ຽນຫັ້ນລະ. ຢ່າງນ້ອຍໆນີ້ ນີ້ໆ ມັນຍັງຕິດຢູ່ນີ້ ນີ້ບັກນ້ອຍໆ ນີ້ນ້ອຍໆ ສ່ຳນີ້ນະ. ໄປ ເຮົາຊິໄປລອງແຍ່ຢູ່ອັນປາຍມ່ວງກັບປາຍໝາກໝີ່ເນາະ ແລ້ວກໍກົກຢາງເນາະ. ໄປ ໄປນຳກັນ. ນ້ອງຊາຍຍັງບໍ່ອາບນ້ຳ ບັງຄັບໃຫ້ມັນຖ່າຍຄລິບໃຫ້. ອົດທົນເອົາເບິ່ງເດີພີ່ນ້ອງເດີ ເພາະວ່າບໍ່ໄດ້ລົງຄລິບດົນໆ ພີ່ນ້ອງເອີຍ. ຝາກເບິ່ງແດ່ ແຕ່ວ່າຄລິບນີ້ກໍຊິບໍ່ຍາວເດ້ ເອົາສັ້ນໆເລີຍ ເປັນຄອນເທັນເນາະ ອ້ອມຕົວ ລອບຕົວນະ. ບໍ່ມີ ນີ້ໆ ພີ່ນ້ອງ ໝາກງຽວ ພີ່ນ້ອງເນາະ ໝາກງຽວກໍຄືກັບໝາກງໍປານີ້ແຫຼະ ແຕ່ວ່າເປັນ ເຈີກັນຄລິບໜ້າ ເຈີກັນຄລິບໜ້າ ຄອນເທັນຊິເຮັດນີ້ ໂອ້ຍ ຜູ້ນີ້ຈົກ ຈົກເລີຍ ຈົກກໍຈົກຊະ. ຕົວນີ້ນະ ນ້ອງຊາຍຈັບກ້ອງນະ. ຕົວນີ້ຮັງໜຶ່ງພີ່ນ້ອງ ຍັງເນາະ ໂຢ ບໍ່ມີໄຂ່ເນາະ ຖ້າບໍ່ມີໄຂ່ປະໄວ້. ນີ້ໝາກມ່ວງກໍເລີ່ມສຸກແລ້ວເດ້ ລອງກິນນະ. ເປรี้ยว ກະດາດ ເອີ ໃຈເຢັນດີ. ຕົ້ມ ນີ້ໆໆໆ. ນີ້ ຕູ້ຕຽນແທ້ ຢູ່ອັນແຄມເຮືອນເຮົານີ້ ມີໝາກສີດາ ມີໝາກມ່ວງພີ່ນ້ອງ. ເຮີ້ຍ ແຊບໂລດ ນ້ອງຊາຍເຈົ້າຂອງ. ໄປ ໄປ ຢ່າງກ່ອນ ຍັງ ແຄມເຮືອນນີ້ກໍບໍ່ມີ. ໂອ້ຍ ອຸດສ່າເຮັດ ອຸດສ່າເຮັດອັນກະແຍນີ້ ບັກຄັກໆ ພີ່ນ້ອງ ບໍ່ມີຈັກຮັງເລີຍ. ເອີ ບໍ່ມີກໍຢ່າ ເກັບໝາກສີດາໃຫ້ກິນ. ຄລິບນີ້ມັນຄລິບແບບປະສົມປະສານແລ້ວກັນ ເປັນວ່າຄລິບນີ້ຄລິບແຍໄຂ່ມົດແດງກໍບໍ່ແມ່ນພີ່ນ້ອງ. ເກັບໝາກສີດາກິນ ມາປີນີ້ ຖ່າຍເດີ ນີ້ ໂຊກ້ອງໄປເດີ. ນີ້ ເປັນຈັ່ງໃດລະ? ບ່ອນສູງ ສູງແທ້ສູງວ່ານະ. ໂອ້ຍ ມີເດ້ ມົດແດງມີເດ້ ຕົວນີ້ຕົວແມ່ນີ້ ຕົວນີ້ໄຂ່. ຂໍໃຫ້ຈັນຮັກຄື ກິນໝາກສີດາກ່ອນ ເພາະວ່າບໍ່ໄດ້ຖ່າຍຄລິບດົນນະ ບໍ່ໄດ້ຖ່າຍຄລິບລົງຢູທູບດົນ. ນີ້ມາກິນ ຄິດວ່າຊິຖ່າຍຄລິບອັນແຍໄຂ່ມົດແດງ ແຕ່ວ່າໄຂ່ມົດແດງມັນບໍ່ມີໄຂ່ນະ. ນີ້ ມາກິນໝາກສີດານຳກັນນະ. ຫວານ ຫວານຈຽບເລີຍ. ບັນຍາກາດຢູ່ອັນແຄມເຮືອນເນາະ ໝາກສີດາ ໝາກສີດາປູກແຄມເຮືອນ. ຍາມນີ້ນີ້ຍາມມັນສຸກເດ້ ດົກຫຼາຍສຸດອະ. ປູກແບບທຳມະຊາດເນາະ ມີຫຼາຍ ມີຫຼາຍ ມີໜ້ອຍ ມີໜ້ອຍ. ຫວານໆ ນ້ອງສາວ ກິນໝາກສີດາແລ້ວເຮົາກໍຊິປິດຄລິບໄດ້ ເພາະວ່າອັນໄຂ່ມົດແດງມັນບໍ່ມີພີ່ນ້ອງ. ເຈີກັນ EP ໜ້າພີ່ນ້ອງເດີ. ອັນຜູ້ໃດທີ່ເບິ່ງຄລິບຈົນຈົບກໍກົດໄລ ກົດຕິດຕາມ ກົດ Subscribe ໃຫ້ແດ່ເດີ ເພາະວ່າດົນໆໄດ້ລົງຄລິບເທື່ອໜຶ່ງເນາະ ວ່າກໍຢາກຊິລົງຊຸມື້ຊຸມື້ພີ່ນ້ອງ ເພາະວ່າຊ່ວງນີ້ເປັນຊ່ວງເຮັດໄຮ່ເຮັດນາເນາະ ກໍບໍ່ໄດ້ມີເວລາຖ່າຍຄລິບ ແລ້ວກໍພື້ນທີ່ໂທລະສັບກະມີໜ້ອຍເນາະ ຖ່າຍໜ້ອຍໜຶ່ງກະເຕັມ. ແຕ່ວ່າມື້ນີ້ກະຝາກທຸກຄົນເບິ່ງຄລິບໃຫ້ແດ່ ເບິ່ງຄລິບແລ້ວກະຄອມເມັນເປັນກຳລັງໃຈເນາະ ກົດໄລ ກົດຕິດຕາມ ກົດ Subscribe ນະ ເບິ່ງຄລິບຈົນຈົບແດ່ເດີ. ເຈີກັນຄລິບໜ້າພີ່ນ້ອງ ບາຍບາຍ.